ອຶ້ງອະອາຍເປັນຄົນທີ່ມີຄວາມອົດທົນສູງຫຼາຍ ເພື່ອການເພື່ອງານຢູ່ທາງກຸງເທບ ອອກເດີນທາງຕັ້ງແຕ່ມື້ຄືນນີ້ຢູ່ທີ່ອຸດອນ ໝົດຄືນຊອດແຈ້ງ ຫາກໍຈະຮອດກຸງເທບຫວ່າງກີ້ນີ້. ສີໜ້າຍັງສົດໃສ ຫອບເຄື່ອງເຂົ້າບ້ານພັກຈັດແຈງລຽບຮ້ອຍແລ້ວ. ສະບາຍດີ FC ແຟນຄລັບຂອງສຽງວິຫົກ ນົກ ພົງສະກອນ FC ຂອງນ້ອງອະອາຍ ສະກຸນນະພອນ ລູກສາວຫົວແກ້ວຫົວແຫວນຂອງພໍ່ນົກນັ້ນເອງ ທ່ານຜູ້ຊົມ. ມາພົບມາພໍ້ກັນຄລິບນີ້ ຈະພາທຸກທ່ານໄປຕິດຕາມການເດີນທາງຄັ້ງແລກຕັ້ງແຕ່ປິດລະດູການເນາະ. ອະອາຍ ສະກຸນນະພອນ ຫາກໍຈະມີງານຢູ່ທາງກຸງເທບ ເຊິ່ງງານນີ້ເປັນງານໃຫຍ່ ມີສິນລະປິນມາກໜ້າຫຼາຍຕາ, ໜຶ່ງໃນນັ້ນກໍເປັນສິນລະປິນຈາກ ສປປ ລາວ ທີ່ມາສັງກັດຢູ່ກັບວົງສຽງວິຫົກ ນັ້ນກໍຄືພະເອກແມັກ ຊາວເມືອງສັງທອງເນາະ ແຂວງນະຄອນຫຼວງວຽງຈັນ. ໂອ້ໂຫ ຂ້ອຍຫາກະຮູ້ ທີ່ຜ່ານມານີ້ຂ້ອຍບໍ່ຮູ້ໃດ ວ່າມີຄົນລາວເຮົາເນາະ ສິນລະປິນລາວເຮົາ ໝໍລຳລາວເຮົາ ມາເປັນສ່ວນໜຶ່ງຂອງວົງສຽງວິຫົກ ແລະ ເປັນກຳລັງຫຼັກອີກດ້ວຍ ເປັນກຳລັງຫຼັກ ແມ້ກະທັ່ງປິດລະດູການນະ ຮັບງານລູກຊາວນາແບຣນນະ ກໍຍັງໄດ້ມາຂຶ້ນ. ນັ້ນໝາຍຄວາມວ່າເປັນສິນລະປິນຫຼັກຢູ່ໃນວົງສຽງວິຫົກ ພະເອກແມັກ ແລະ ອີກຄົນໜຶ່ງກໍພະເອກເບັ້ນ ແຕ່ບໍ່ຮູ້ວ່າພະເອກເບັ້ນໄດ້ມາຮ່ວມໃນງານນີ້ບໍ່ ຍັງຢູ່ບ້ານຂອງຕົນເອງບໍ່. ກ່ອນໜ້ານີ້ປະມານ 4-5 ມື້ ບອດນົກ ພົງສະກອນ ຍົກທີມງານໄປຢູ່ໄປກິນໄປຫຼິ້ນຢູ່ເຮືອນນັ້ນ ພະເອກເບັ້ນ ໂອ້ຍ ມ່ວນກຸບ ທ່ານຜູ້ຊົມເນາະ. ເອົ້າ ມື້ວານນີ້ຕອນຊ່ວງແລງໆ ມືດໆ ແລ້ວເນາະ ອະອາຍຖ້າກະບໍ່ມີຜູ້ໃດມາ. ເອົາ ສະຫຼຸບລວມແລ້ວຊິເດີນທາງໄປຢູ່ຫວາ ວ່າຊັ້ນເດ. ນັ່ງຖ້າແລ້ວກະບໍ່ມາ ກະເລີຍນອນຖ້າ 2 ຊົ່ວໂມງ ແລ້ວກະພາກັນມາແທ້ບາດນີ້. ມາຮັບເອົາອະອາຍກະຊິປະມານຊ່ວງ 8-9 ໂມງແລງແຫຼະ ທ່ານຜູ້ຊົມ ຕາມທີ່ຂ້ອຍເບິ່ງນະ 8-9 ໂມງແລງນີ້ແຫຼະ. ແລ້ວກະເດີນທາງ ປາໂທ້ ເດີນທາງຕະຫຼອດຄືນຈາກອຸດອນຫາກຸງເທບ ມັນບໍ່ແມ່ນວ່າ 600-700 ກິໂລບໍ່ ທຸກຄົນເອີຍ. ຄັນກໍລະນີວ່າຄັນບໍ່ມີທາງດອກທາງດ່ວນ ຄັນບໍ່ມີທາງທີ່ດີນະ ຄັນວ່າເປັນທາງຫຍັງຄືທາງຝັ່ງລາວນີ້ ຂ້ອຍວ່າ 1000 ກວ່າກິໂລຈຶ່ງຮອດກຸງເທບ. ແຕ່ວ່າຖະໜົນຢູ່ໃນໄທຄ່ອນຂ້າງວ່າດີແລ້ວ ກະຊິປະມານ 700 ກວ່າກິໂລນີ້ແຫຼະ ທ່ານຜູ້ຊົມເອີຍ. ອອກຈາກເຮືອນໄປ ແລ້ວກະໄປແວ່ປ້ຳນ້ຳມັນເທື່ອໜຶ່ງ ເຂົ້າຫ້ອງນ້ຳຫ້ອງໃນ ເຂົ້າເຊເວັ່ນ ແລ້ວກະຈຶ່ງນັ່ງອີກບາດໜຶ່ງ ລະແມ່ນຊອດແຈ້ງທະລຸຮອດກຸງເທບບາດດຽວ ທ່ານຜູ້ຊົມ. ຫວ່າງກີ້ນີ້ກະເຫັນບ່າວແມັກເພິ່ນອັດຄລິບສັ້ນໆ ອອກມາລາຍງານໃຫ້ພວກເຮົາເຫັນຢູ່ເດ້. ຮອດກຸງເທບແລ້ວເດີ ສະບາຍດີກຸງເທບ ວ່າຊັ້ນ. ກຳລັງພາກັນຫອບເຂົ້າຫອບຂອງ ຫອບເຄື່ອງ ຫອບເຄື່ອງ ຂຶ້ນໂຮງແຮມ ຂຶ້ນລິບໄປ. ອະອາຍກະຂຶ້ນໄປກັບຍ່າລຳ ກັບອັນນ່າບໍລິກາດແມັກ ແລະ ອີກສອງສາມຄົນ ທ່ານຜູ້ຊົມເອີຍ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ. ຂໍອະນຸຍາດເຈົ້າຂອງຄລິບເດີ ບໍລິກາດແມັກເນາະ ອະດີດເປັນໂຊເຟີລົດໃຫ້ກັບອະອາຍ ຕອນນີ້ມາເປັນບໍລິກາດໃຫ້ກັບພໍ່ນົກ ພົງສະກອນ ແຕ່ກະຍັງປົກປ້ອງລູກສາວອະອາຍເຊັ່ນເກົ່າເຊັ່ນເຄີຍ. ໄປຊົມຄລິບນີ້ແລ້ວມາພໍ້ກັນໃນຊ່ວງຕໍ່ໄປ. ແຄ່ 2 ชั่ວโมงเอง ยังไงก็ออกมาแล้วไง นั่งหน้าบูดอีหยัง นั่งละ ไม่ได้นั่งค่ะ นอนค่ะ ล่าช้าแค่ 2 ชั่วโมงเอง นิดเดียว นอนค่ะ นี่ค่ะชุด ไหน มายก ก็มารับหมูหน่อยนะ หมูตอน หมู พี่เราชอบไหมนะ ใส่ชุดอะไรไม่ได้แล้วจัง ลดน้ำหนักด่วน ฮะ ต้องขยายก่อน ต้องขยายค่ะ พี่ดิวป่ะ หมูป่าเมคอัพพรุ่งนี้ ฮัลโหล สวัสดีกรุงเทพ มาถึงแล้วนะครับ เราจะมาเป็นเด็กเทพ หนึ่ง สอง สาม สามมื้อ สองมื้อ เอามาไปม่อน ไป ບັກແມັກ ຄືໂຕວ່າກັນແຕ່ບັດນີ້ ກະຈົກ ກະຈົກອີ່ຫຍັງ? ໂອ້ຍ ຄະນະທົວຍ່ອມໆ ນະຄັບ ວັນນີ້ລໍ ຢ່າເດີ ຢ່າຂ້າງເດີລິບເອີຍ. ເຂົາງັດກັນນີ້ນະ ບໍ່ໃຫ້ໄດ້ນີ້ນະຄະ ຂໍເຂົາງັດນີ້. ຫ້ອງເທົ່າໃດ? 14 ອັນນີ້ມີແຕ່ 20. ທາງນີ້ຫຼືເປົ່າ? ທາງນີ້ ທາງນີ້. ນີ້ ນີ້ 14. ນີ້ນະ ທຸກຄັ້ງທີ່ເຫັນການເດີນທາງ ບໍ່ວ່າຈະເປັນອາອາຍ ບໍ່ວ່າຈະເປັນນ້ອງທິດາລາວ ຄັນວ່າເຫັນການເດີນທາງຂອງເຂົາເຈົ້າໄປຂຶ້ນຄອນສອກຄອນເສີດ ໃນຖານະທີ່ພວກເຮົາເຮັດຄລິບອ່ານຂ່າວແລ້ວກໍເປັນ FC ແຟນຄລັບ ຮູ້ສຶກດີອົກດີໃຈແທນສິນລະປິນເຫຼົ່ານີ້ ເຂົາເຈົ້າອາຍຸຍັງນ້ອຍ ແຕ່ວ່າມີຄວາມສາມາດ ແລະກໍເປັນເສົາຫຼັກຂອງຄອບຄົວ. ໃນເມື່ອເຂົາອາຍຸສ່ຳນີ້ແລ້ວ ມີຄວາມອົດທົນ ເປັນເສົາຫຼັກຂອງຄອບຄົວແບບນີ້ ເຮົາກໍຕ້ອງສະໜັບສະໜູນ. ເຮົາອາດຈະບໍ່ມີເງິນມີຄຳສະໜັບສະໜູນດອກ ຊັບພອດດອກ ແຕ່ວ່າເຮົາກໍອາດຈະມີສື່ເນາະ ສື່ເຊິ່ງເປັນກະບອກສຽງອັນໜຶ່ງ ທີ່ສາມາດເຮັດໃຫ້ຄົນໂດ່ງດັງໄດ້ ເຮັດໃຫ້ຄົນລົ້ມຈົມນັບຖອຍຫຼັງລົງໄດ້. ເພາະສະນັ້ນກໍຂໍໃຊ້ສື່ນີ້ໃນຖານະທີ່ຂ້ອຍເປັນ FC ແຟນຄລັບ ຂໍສະໜັບສະໜູນນ້ອງອາອາຍຢ່າງສຸດໃຈ ຈົນກວ່າຂ້ອຍຈະເຮັດບໍ່ໄດ້ ໄອບໍ່ເປັນພຸ້ນແຫຼະ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືເລື່ອງລາວບອດນ້ອຍອາອາຍກັບບອດໃຫຍ່ແຫ່ງວົງສຽງວິຫົກອອກເດີນທາງ. ບໍ່ຮູ້ວ່າງານນີ້ມີ ບໍ່ເຫັນບອດນຸເນາະ ຢູ່ໃນຮູບພາບກໍບໍ່ເຫັນບອດ ຢູ່ໃນໂປສເຕີກໍບໍ່ເຫັນບອດນຸເດ້ ເຫັນແຕ່ອາອາຍກັບພໍ່ຈາ ແລ້ວກະມີພະເອກຄົນອື່ນໆໃນວົງສຽງວິຫົກ ທ່ານຜູ້ຊົມ. ດຽວເພື່ອຄວາມແນ່ໃຈເຂົ້າໄປເບິ່ງອີກຈັກໜ້ອຍກ່ອນນາ ເຂົ້າໄປເບິ່ງອັນໂຕອາອາຍແຊມື້ວານນີ້ນະ. ອາອາຍ ເປັນພາສາອັງກິດເນາະ. ໂອ້ຍ ເນັດຂ້ອຍກໍຄືມາໄວແທ້ນີ້. ມາລະ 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 ເບິ່ງດູ ເບິ່ງດູ. ວົງສຽງວິຫົກນີ້ກະມີຜູ້ໃດແດ່ທຸກຄົນນີ້ ມີຮອດວົງສາວນ້ອຍລຳເພີນໂຊພຸ້ນໃດ ພະເອກວັດສີວະດົນກໍໄປເດ້. ໂອ້ ຮັກແພງ ຮັກແພງ ວັດສີວະດົນ ລູກທຸ່ງສະແຄວ ຟຣີຄອນເສີດສຸດຍິ່ງໃຫຍ່ ປາໂທ້. ມີອ້າຍມານັດ ເອື້ອຍຮັກແພງ ພໍ່ຈາລູກຈາ ແພ້ວທິດາ ແລ້ວມີຜູ້ໃດອີກຕື່ມ ພະເອກເຈມ ແລ້ວຜູ້ໃດຕື່ມ ເອົາ ບໍ່ເຫັນພະເອກແມັກ ແມັກນີ້ໄດ້ຂຶ້ນນຳໝູ່ຢູ່ ແຕ່ວ່າໄດ້ໄປນຳ ໄປກຸງເທບນຳກັນຢູ່ທຸກຄົນເອີຍ. ເອົາເປັນວ່າຄັກແນ່ນອນ ສາວນ້ອຍລຳເພີນໂຊປະທະກັບສຽງວິຫົກຢູ່ທີ່ລູກທຸ່ງສະແຄວ ທ່ານຜູ້ຊົມ FC ແຟນຄລັບ. ເອົາ ໜຶ່ງໄລ້ ໜຶ່ງແຊເນາະ ໜຶ່ງໄລ້ ໜຶ່ງແຊເດີ. ທີ່ສຳຄັນກໍຝາກກົດຕິດຕາມ ຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າກໍແລ້ວກັນ. ສະບາຍດີ.